ໄລ ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສົມບູນສີວິໄລ. ທ່ານ ບຸນມາ ຫຼວງລາດ ເລຂາພັກບ້ານ ນາຍບ້ານສີວິໄລ ໄດ້ແຈ້ງໃຫ້ຊາບວ່າ ຜ່ານການໄດ້ປະຕິບັດຕາມແຈ້ງການຈາກຄະນະກຳມະການເລືອກຕັ້ງຂັ້ນເມືອງຂອງເມືອງໄຊທານີ ເລີ່ມດ້ວຍການຮ່າງຫາກະກຽມເກັບກຳຈຳນວນພົນລະເມືອງພາຍໃນບ້ານ ຜູ້ມີອາຍຸ 18 ປີຂຶ້ນໄປ ທີ່ມີສິດເລືອກຕັ້ງຢູ່ບ້ານສີວິໄລ. ຜົນການເກັບກຳຂໍ້ມູນດັ່ງກ່າວ, ບ້ານສີວິໄລມີຜູ້ມີສິດເລືອກຕັ້ງທັງໝົດ 2,727 ຄົນ, ຍິງ 1,940 ຄົນ ແລະ ແຕ່ລະມື້ ອົງການຈັດຕັ້ງບ້ານສີວິໄລ ໄດ້ໂຄສະນາປຸກລະດົມປະຊາສຳພັນທາງໂທລະໂຄ່ງຂອງບ້ານ, ໄດ້ແນະນຳບັນດາຫົວໜ້າໜ່ວຍເກັບກຳລາຍຊື່ ເພື່ອອອກໄປຢັ້ງຢືນປ່ອນບັດເລືອກຕັ້ງ. ໃນມື້ປ່ອນບັດ, ບັນດາມວນຊົນໄດ້ພ້ອມກັນເຂົ້າມາປ່ອນບັດເລືອກຕັ້ງໃນສາມຈຸດທີ່ກຳນົດໄວ້ ຄືຢູ່ໂຮງຮຽນມັດທະຍົມສົມບູນສີວິໄລ. ຄະນະກຳມະການເລືອກຕັ້ງບ້ານສີວິໄລ ໄດ້ໃຫ້ຄວາມສະດວກ ແລະ ແນະນຳຂັ້ນຕອນຕ່າງໆໃນການປ່ອນບັດ ເພື່ອໃຫ້ໄດ້ບັດທີ່ສົມບູນຄົບຖ້ວນ. ຢູ່ບ້ານສີວິໄລເຮົານີ້ມີຢູ່ສາມໜ່ວຍເລືອກຕັ້ງເນາະ ສາມໜ່ວຍເລືອກຕັ້ງ ແລ້ວກະເຮົາຢູ່ຈຸດດຽວ ຢູ່ຈຸດໂຮງຮຽນ ມສ ສີວິໄລນີ້ ແລະ ຈຳນວນຄົນທັງໝົດໃນສາມໜ່ວຍນີ້ລະແມ່ນຈຳນວນຄົນ ຜູ້ມີສິດເລືອກຕັ້ງຈຳນວນລວມຂອງບ້ານ ແລ້ວພວກເຮົາມາແບ່ງນະ ມາແບ່ງໜ່ວຍລະ 909 ຄົນ. ຄະນະກຳມະການພວກເຮົານີ້ ເຮົາໄດ້ຈັດຕັ້ງກັນເປັນໜ່ວຍປະຊາສຳພັນ ໜ່ວຍປະຊາສຳພັນຢູ່ໃນບໍລິເວນເຂດເລືອກຕັ້ງນີ້ ເພື່ອໃຫ້ພໍ່ແມ່ປະຊາຊົນທີ່ວ່າເຂົ້າມາໃຊ້ສິດໃນການເລືອກຕັ້ງຄັ້ງນີ້ແມ່ນເຂົ້າໃຈ ໃຫ້ເຂົ້າໃຈໃນການຂີດ ການຂຽນ ແລະກະແນະນຳໃຫ້ຕິດຕາມກວດກາເບິ່ງຮູບຜູ້ທີ່ສະໝັກເລືອກຕັ້ງ ສະມາຊິກສະພາແຫ່ງຊາດ ແລະກະສະມາຊິກສະພານະຄອນຫຼວງເນາະ ຂີດສະມາຊິກສະພາແຫ່ງຊາດນີ້ຂີດອອກຈັກທ່ານ ຈົ່ງໄວ້ຈັກທ່ານ ແລະສະມາຊິກສະພານະຄອນຫຼວງຂີດອອກຈັກທ່ານ ແລະຈົ່ງໄວ້ຈັກທ່ານ ພວກເຮົາກໍໄດ້ແມ່ນປະຊາສຳພັນຢູ່ຕະຫຼອດເນາະ ເພື່ອໃຫ້ພໍ່ແມ່ປະຊາຊົນທີ່ເຂົ້າມາຮ່ວມໃນໃຊ້ສິດໃນການປ່ອນບັດໃນມື້ນີ້ ກໍຖືວ່າໃຫ້ເຂົາເຈົ້າເຂົ້າໃຈ ເພື່ອປ້ອງກັນໃດ ໜຶ່ງ ພວກເຮົານີ້ແນະນຳ ແລ້ວກະລະດົມພໍ່ແມ່ປະຊາຊົນເຂົ້າມາປ່ອນບັດນີ້ໃຫ້ໄດ້ 100 ເປີເຊັນ. ຈຸດໜ່ວຍເລືອກຕັ້ງໂຮງຮຽນມັດທະຍົມສົມບູນສີວິໄລ ແມ່ນໜ່ວຍປ່ອນບັດເລືອກຕັ້ງທີ 1 ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍຄືນະຄອນຫຼວງວຽງຈັນຊຸດທີ 5 ເທື່ອນີ້ ແມ່ນເສີມຂະຫຍາຍການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຊິ່ງເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ ປະຕິບັດພາລະບົດບາດ ຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ.